Hello everyone, ສະບາຍດີໝົດທຸກຄົນ. ກັບມາພົບກັບຂ້າພະເຈົ້າອີກເຊັ່ນເຄີຍເນາະ ໃນມື້ນີ້. ເຊິ່ງຄືເກົ່າເນາະ ຂ້າພະເຈົ້າຈະນຳເອົາຄວາມຮູ້ໃນພາສາອັງກິດເລັກໆນ້ອຍໆມາແບ່ງກັນໃຫ້ກັບທຸກຄົນເຊັ່ນເຄີຍ. ເຊິ່ງບົດຮຽນໃນມື້ນີ້ທີ່ຂ້າພະເຈົ້າລວບລວມມານັ້ນກໍຄື contractions contractions. Contractions ກໍຄືການຫຍໍ້ຄຳສັບສອງຄຳມາເປັນຄຳດຽວກັນເນາະ. ເພາະວ່າສ່ວນຫຼາຍໃນ spoken language ເນາະ ໃນພາສາທີ່ເຮົາເວົ້າກັນໃນທຸກໆມື້ ສ່ວນຫຼາຍຄົນເຈົ້າຂອງພາສາເຂົາເຈົ້າຈະບໍ່ເວົ້າໂຕເຕັມປານໃດ ເຂົາເຈົ້າຈະຫຍໍ້ເຂົ້າກັນເພື່ອໃຫ້ມັນໄວຂຶ້ນ. ໂອເຄເນາະ ເຮົາມາເບິ່ງຊຸດທຳອິດກັນເລີຍ. ໂອເຄເນາະ ເຊິ່ງກຸ່ມທຳອິດຂອງເຮົາເນາະ ກໍຈະໄດ້ແກ່ subject pronoun ຫຍໍ້ເຂົ້າກັບ verb to be. ໂອເຄ subject pronoun ກໍຄືຄຳແທນນາມທີ່ໃຊ້ເປັນຕົວປະທານເນາະ ສ່ວນ verb to be ກໍໄດ້ແກ່ am, are, is. ໂອເຄ ເຮົາມາອ່ານນຳກັນ. I am ຫຍໍ້ກັນເປັນ I'm. I'm ຕົວນີ້ບາງຄົນອາດຈະອ່ານວ່າ I'm ເນາະ ແຕ່ຄວາມຈິງແລ້ວມັນຈະອ່ານວ່າ I'm. I'm ຈາກ you are ຫຍໍ້ເຂົ້າກັນຈະກາຍເປັນ you're. You're ສຽງຂອງການຫຍໍ້ you ເຂົ້າກັບ are ຈະມີສຽງທີ່ຄືກັນກັບຄຳວ່າ your ທີ່ແປວ່າຂອງເຈົ້າເນາະ ສຽງຈະຄືກັນ you're, you're. ບາດນີ້ we are ຫຍໍ້ເຂົ້າກັນກາຍເປັນ we're. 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 They are ຫຍໍ້ເຂົ້າກັນຈະກາຍເປັນ they're. They're. ສຽງຂອງການຫຍໍ້ they ເຂົ້າກັບ are ຈະມີສຽງທີ່ຄືກັນກັບຄຳວ່າ their ທີ່ແປວ່າຂອງພວກເຂົາ ຫຼືວ່າ there ທີ່ແປວ່າທີ່ນັ້ນເນາະ. Their, their, their ສຽງຄືກັນ. He is ກາຍເປັນ he's. He's ສຽງໂຕນີ້ຢາກຄ້າຍຄືກັບຄຳວ່າ his ແຕ່ວ່າບໍ່ຄືກັນເນາະ ຄ້າຍຄືຊື່ໆ. ອັນນີ້ຈະເປັນສຽງຍາວ ສະຫຼະອີ. He's ອັນນີ້ອ່ານວ່າ his ສະຫຼະອິເນາະ. He's, his ອັນນີ້ແປວ່າຂອງລາວຜູ້ຊາຍ. She is ກາຍເປັນ she's. She's. It is ກາຍເປັນ it's. It's ໂຕນີ້ສຽງຈະຄືກັບຄຳວ່າ its ທີ່ແປວ່າຂອງມັນເນາະ. ເຮົາຈະສັງເກດວ່າຄຳວ່າຂອງມັນກັບຫຍໍ້ it ເຂົ້າກັບ its ນັ້ນຈະຕ່າງກັນຢູ່ໜ້ອຍດຽວ ກໍຄືໂຕຫຍໍ້ຈະມີຂີດ ສ່ວນໂຕທີ່ບໍ່ຫຍໍ້ຈະບໍ່ມີຂີດເນາະ. ໂອເຄ ເອົາມາອ່ານນຳອາຈານລຶ້ມຄືນອີກຄັ້ງ. I am, I'm. You are, you're. We are, we're. They are, they're. He is, he's. She is, she's. It is, it's. ໂອເຄເນາະ ຖືວ່າຈົບໄປແລ້ວສຳລັບກຸ່ມທີໜຶ່ງ. Alright ບາດນີ້ເຮົາມາເບິ່ງກຸ່ມທີສອງ. ກຸ່ມທີສອງກໍຄືຫຍໍ້ subject pronoun ເຂົ້າກັບ verb to have ເນາະ. ເຊິ່ງ verb to have ຊຸດນີ້ອາຈານຈະເອົາສະເພາະໃນກາລະປັດຈຸບັນເນາະ ເຮົາຈະໄດ້ have ກັບ has. ໂອເຄ ມາເລີ່ມອ່ານນຳກັນເລີຍ. I have ຫຍໍ້ເປັນ I've. I've. You have ໄດ້ເປັນ you've. You've. We have, we've. We've. They have, they've. They've. He has, he's. He's. She has, she's. She's. It has, it's. it. ໂອເຄເນາະ ອີກລອບໜຶ່ງ I have, I've, you have, you've, we have, we've, they have, they've, he has, he's, she has, she's, it has, it's. ເຮົາສັງເກດວ່າ he, she, it ເວລາຫຍໍ້ເຂົ້າກັບ has ແລ້ວ ຈະມີລັກສະນະຄ້າຍຄືກັບການຫຍໍ້ he, she, it ເຂົ້າກັບ verb to be ກໍຄືຫຍໍ້ເຂົ້າກັບ is ເນາະ. ອັນນີ້ຈະຄືກັນເລີຍ, ການອອກສຽງກໍຄືກັນ, ແຕ່ເຮົາຈະຮູ້ວ່າເປັນ verb to have ຫຼືວ່າ verb to be ເຮົາຈະຮູ້ໄດ້ຈາກໂຄງສ້າງ ຫຼືວ່າຮູບແບບປະໂຫຍກນັ້ນເອງ. ໂອເຄ ຖືວ່າແລ້ວໄປແລ້ວເນາະ ສຳລັບກຸ່ມທີສອງ. ໂອເຄເນາະ ບັດນີ້ຈະເປັນກຸ່ມທີສາມ ກໍຄືອາຈານຈະຫຍໍ້ subject pronoun ເຂົ້າກັບ will ທີ່ແປວ່າຈະນະ. ໂອເຄ I will ຈະໄດ້ເປັນ I'll, I'll. You will, you'll, you'll. We will, we'll, we'll. They will, they'll, they'll. He will, he'll, he'll. She will, she'll, she'll. It will, it'll, it'll. ແຕ່ຄັນຖ້າເຮົາອອກສຽງຕາມຄົນອັງກິດເນາະ ເປັນ British English ເຂົາເຈົ້າຈະອອກສຽງຕົວ T ແບບຕາມຕົວ T ເລີຍ ກໍຄື it'll, it'll. ແຕ່ຖ້າເຮົາເວົ້າຕາມສຳນຽງ American ເນາະ ກໍຄືຈະເປັນ American English ອາຈານເວົ້າສຳນຽງອາເມລິກາເນາະ ຄືເຂົາເຈົ້າຈະອອກສຽງຕົວ T ເປັນສຽງຕົວ D. ເພາະສະນັ້ນຈາກ it'll ກໍຖ້າເປັນຄົນອາເມລິກາ ເຂົາເຈົ້າຈະອອກສຽງເປັນ it'll, it'll, it'll. ໂອເຄ ອັນນີ້ແລ້ວແຕ່ຜູ້ຈະສະດວກເວົ້າເນາະ. ຄັນຖ້າຢາກເວົ້າແບບສຳນຽງຄົນອັງກິດ it'll, ສຳນຽງອາເມລິກາ it'll ເນາະ. ເອົາ ເຮົາມາອ່ານລືມຄືນອີກລອບໜຶ່ງ I will, I'll. You will, you'll. We will, we'll. They will, they'll. He will, he'll. She will, she'll. It will ສຳນຽງອັງກິດ it'll, ສຳນຽງອາເມລິກາ it'll. ໂອເຄເນາະ ກໍຖືວ່າໝົດໄປສຳລັບກຸ່ມທີສາມ. ໂອເຄ ບັດນີ້ມາເບິ່ງກຸ່ມທີສີ່ເນາະ. ກຸ່ມທີສີ່ ອາຈານຈະເອົາ subject pronoun ບວກເຂົ້າກັບ would ຫຼືວ່າ had. ທີນີ້ອາຈານຈະເອົາມາສອງໂຕພ້ອມກັນ ເພາະວ່າເວລາເຮົາຫຍໍ້ເນາະ ເຮົາຈະຂຽນຄືກັນ ແລະ ການອອກສຽງກໍຄືກັນໝົດເນາະ. ໂອເຄ had ນີ້ຈະເປັນອະດີດຂອງ verb to have. ໂອເຄເນາະ ເຮົາມາອ່ານນຳກັນ. I would ຫຼືວ່າ I had ຈະໄດ້ເປັນ I'd, I'd. You would ຫຼືວ່າ you had ຈະໄດ້ເປັນ you'd, you'd. We would ຫຼືວ່າ we had ຈະໄດ້ເປັນ we'd, we'd. They would ຫຼືວ່າ they had ຈະໄດ້ເປັນ they'd, they'd. He would, he had, he'd, he'd. She would, she had, she'd, she'd. It would, it had, it'd, it'd. ຄັນຖ້າເປັນສຳນຽງອັງກິດເນາະ ຈະອອກສຽງເປັນຕົວ T ຄືເກົ່າເນາະ it'd, it'd. ແຕ່ຖ້າເປັນສຳນຽງອາເມລິການ ຈະອອກສຽງເປັນຕົວ D ກໍຄື it'd, it'd. Okay, one more time. I would, I had, I'd. You would, you had, you'd. We would, we had, we'd. They would, they had, they'd. He would, he had, he'd, she would, she had, she'd, it would, it had, it'd ອັງກິດ, it'd ອາເມລິກາເນາະ. ການອອກສຽງຂອງການຫຍໍ້ would ຫຼືວ່າ had ຄວາມຈິງມັນກໍຄ້າຍໆຄືກັບການ ຖ້າເປັນພາສາລາວເນາະ ຕົວຢ່າງນີ້ເປັນສະຫຼະ I ເຮົາຕື່ມຕົວ D ໃສ່ຈະກາຍເປັນ I'd. ສ່ວນອັນນີ້ you ເຮົາຕື່ມຕົວ ດ ໃສ່ເປັນ you'd. ຕົວຢ່າງນີ້ he ເຮົາຕື່ມຕົວ ດ ໃສ່ກາຍເປັນ he'd, he'd. ແຕ່ວ່າເວລາເຮົາເວົ້າເປັນປະໂຫຍກເນາະ ຕົວຢ່າງ ໂອເຄ I'd like to ແປວ່າຂ້ອຍຕ້ອງການເນາະ ຈະເປັນການເວົ້າແບບສຸພາບ. ເຮົາຈະບໍ່ເວົ້າວ່າ I'd like to ແຕ່ວ່າເປັນ I'd ມັນຈະອອກເປັນສຽງສະຫຼະ ເຮີດ ເຮີດ ໜ້ອຍໜຶ່ງ. I'd like ກໍຄືເຮົາບໍ່ຈຳເປັນຕ້ອງອອກສຽງຕົວ D ກໍໄດ້ ອອກສຽງແຕ່ວ່າ ເຮີດ. I'd like, I'd like to, you'd like to, you'd like, you'd like, we'd like to, we'd like to, they'd like to, they'd like to, he'd like to, he'd like to, she'd like to, she'd like to, it'd like to, it'd like to, it'd like to. ໂອເຄເນາະ. Alright ອາຈານຄິດວ່າສຳລັບ part 1 ເນາະ ສຳລັບ contractions ອາຈານຊິເອົາແຕ່ສີ່ກຸ່ມພໍເນາະ. ແລ້ວສຳລັບ part 2 ອາຈານຊິເອົາແມ່ນຫຍັງມາຕື່ມ ກໍຢ່າລືມ ຖ້າເບິ່ງ YouTube ຢ່າລືມກົດ subscribe ກົດຕິດຕາມເນາະ ແລະ ຢ່າລືມກົດກະດິ່ງເພື່ອຈະບໍ່ພາດວິດີໂອຕໍ່ໆໄປຂອງອາຈານ. ໂອເຄເນາະ. Thank you very much for watching ເນາະ. ຂອບໃຈຫຼາຍໆທີ່ຮັບຊົມ ແລ້ວພົບກັນໃໝ່ໃນວິດີໂອໜ້າ. ບາຍບາຍ.